Rau muống. Rau muống. ຜັກບົງ. Súp lơ xanh. Súp lơ xanh ຫຼືວ່າ bông cải xanh. Bông cải xanh. ກະຫຼ່ຳດອກຂຽວ. Súp lơ trắng. Súp lơ trắng ຫຼືວ່າອີກຊື່ໜຶ່ງກໍຈະແມ່ນ bông cải trắng. Bông cải trắng. ກະຫຼ່ຳດອກຂາວ. Cà tím. Cà tím. ໝາກເຂືອຍາວ. Cần tây. Cần tây ຫຼືຈະອ່ານວ່າ cần tây. Cần tây. ຕັງຊາຍ ຈະເອີ້ນຕັງຊາຍ ຫຼືວ່າຕັງສາຍອີ່ຫຍັງກະເອີ້ນຕາມພາສາທ້ອງຖິ່ນ ຫຼືວ່າເຂດທີ່ເຮົາຢູ່ກັນເລີຍເນາະ ເພາະວ່າສິ່ງນ້ອຍກໍບໍ່ຮູ້ວ່າບ່ອນອື່ນຫັ້ນ ພາສາລາວເຂົາເອີ້ນວ່າຫຍັງ ສິ່ງນ້ອຍເອີ້ນແນວນີ້ ກໍເລີຍແປຕາມຄວາມໝາຍທີ່ສິ່ງນ້ອຍເອີ້ນກັນເລີຍ. Thì là. Thì là. ຜັກຊີ. Tỏi. Tỏi. ຜັກທຽມ ຫຼືວ່າກະທຽມ. Tỏi tây. Tỏi tây ຫຼືຈະອ່ານວ່າ tỏi tây. Tỏi tây. ກະທຽມຫອມ ຫຼືວ່າກະທຽມຝຣັ່ງ. Rau ngót. Rau ngót. ຜັກຫວານ. Mồng tơi. Mồng tơi. ຜັກປັງ. Rau mầm củ cải trắng. Rau mầm củ cải trắng ຫຼືອີກຊື່ໜຶ່ງຈະເອີ້ນວ່າ cải trắng. Cải trắng ໝາຍເຖິງຜັກກາດເຂັມກ້ານຂາວ. Bắp cải. Bắp cải. ຜັກຊູ ຫຼືວ່າກະຫຼ່ຳປີ. Măng tây. Măng tây ຫຼືວ່າ măng tây. Măng tây. ໜໍ່ໄມ້ຝຣັ່ງ. Măng. Măng. ໜໍ່ໄມ້. Rau càng cua. Rau càng cua. ຜັກສັງ ຫຼືວ່າຜັກສັງແກ້ວ. Bí đỏ. Bí đỏ. ໝາກອຶ. Dưa chuột. Dưa chuột ຫຼືວ່າ dưa leo. Dưa leo. ໝາກແຕງ. Khoai tây. Khoai tây ຫຼືວ່າ khoai tây. Khoai tây ໝາຍເຖິງມັນຝຣັ່ງ. Hành tây. Hành tây ຫຼືຈະອອກສຽງວ່າ hành tây. Hành tây. ຫົວຫອມໃຫຍ່ ຫຼືວ່າຜັກບົ່ວຫົວໃຫຍ່. Hành tím. Hành tím ຫຼືວ່າ hành tím. Hành tím ໝາຍເຖິງຫົວຫອມນ້ອຍ ຫຼືວ່າຜັກບົ່ວຫົວນ້ອຍ. Rau muống, một bó, bao nhiêu tiền? Rau muống, một bó, bao nhiêu tiền? ຜັກບົ້ງມັດໜຶ່ງລາຄາເທົ່າໃດ? ເຊິ່ງປະໂຫຍກນີ້ກະຈະໃຊ້ໃນການຖາມເວລາເຮົາໄປຕະຫຼາດຊື້ຜັກຊື້ອີ່ຫຍັງເນາະ, ກະອາດຈະຖາມແມ່ຄ້າວ່າ ເຂົາເຈົ້າຂາຍມັດເທົ່າໃດເນາະ. ສ່ວນຄຳຕອບກະຕອບເປັນ ສ່ວນໃຫຍ່ແມ່ຄ້າຈະເວົ້າເປັນຈຳນວນເງິນເນາະ, ບາງເທື່ອກະຈະເປັນແບບມັດໜຶ່ງ 5000 ຫຼືວ່າ 6000 7000 ດົງ ແລ້ວແຕ່ຊ່ວງທີ່ວ່າມັນແພງມັນຖືກເນາະ. ຖ້າວ່າ ຕົວຢ່າງວ່າແມ່ຄ້າຕອບວ່າ 1 bó 5000 đồng ຫຼືວ່າ 5000 ດົງເນາະ. ຈະເວົ້າວ່າ nghìn ຫຼືວ່າ ngàn ກະໄດ້ເນາະ, ໝາຍເຖິງພັນ. ຄຳຕອບນີ້ກະຈະໝາຍເຖິງຜັກບົ້ງມັດໜຶ່ງ 5000. Tôi mới mua súp lơ và thịt heo. Tôi mới mua súp lơ và thịt heo. ຂ້ອຍຫາກໍຊື້ຜັກກະຫຼ່ຳດອກ ແລະ ຊີ້ນໝູ. ເຊິ່ງກໍເປັນປະໂຫຍກທີ່ວ່າ ເຮົາໄປຕະຫຼາດອາດຈະໄປຊື້ຜັກກັບຊີ້ນ. Mới ມີສອງຄວາມໝາຍ. ຄວາມໝາຍທີໜຶ່ງກະແມ່ນໃໝ່ ໝາຍເຖິງອັນໃໝ່ ສິ່ງໃໝ່. ຄວາມໝາຍທີສອງກະແມ່ນຫາກໍ ຫຼືວ່າຫາກະ ແບບ mới mua ກະມີຄວາມໝາຍວ່າຫາກະຊື້ ຫາກໍຊື້. Chị mua bí đỏ về nấu canh. Chị mua bí đỏ về nấu canh. ເອື້ອຍຊື້ໝາກອຶເມືອເຮັດແກງ. Nấu canh ແມ່ນໝາຍເຖິງເຮັດແກງ ປະເພດແບບອາຫານທີ່ເຮັດແກງ. Em đang nhặt rau cho ăn. Em đang nhặt rau cho ăn. ຫຼືຈະເວົ້າວ່າ Em đang lặt rau cho ăn. Em đang lặt rau cho ăn. ປະໂຫຍກນີ້ມີຄວາມໝາຍວ່າ ນ້ອງກຳລັງຕັດຜັກໃຫ້ອ້າຍ ຫຼືວ່ານ້ອງກຳລັງເດັດຜັກໃຫ້ອ້າຍ. ຄຳວ່າ nhặt ຫຼືວ່າ lặt ໝາຍເຖິງຕັດ ຫຼືວ່າເດັດ. Mua giùm tôi 5000 tỏi. Mua giùm tôi 5000 tỏi. ຊ່ວຍຊື້ຜັກທຽມຂ້ອຍແດ່ 5000. ຈະເວົ້າວ່າ 5000 ຫຼື 5000 ກໍໄດ້ເນາະ ຕາມທີ່ຊິງນ້ອຍອະທິບາຍມາໃນຄຳຕອບຂອງປະໂຫຍກທີໜຶ່ງ. Mua giùm ໝາຍເຖິງວ່າຊ່ອຍຊື້. ຖ້າບໍ່ຢາກເວົ້າວ່າ mua giùm ກະເວົ້າວ່າ mua giúp ເພາະສອງຄຳສັບນີ້ມີຄວາມໝາຍວ່າຊ່ວຍຄືກັນ. Em không ăn mồng tơi. Em không ăn mồng tơi. ນ້ອງບໍ່ກິນຜັກປັງ. Chị có bán hạt giống thì là không? Chị có bán hạt giống thì là không? ເອື້ອຍຂາຍແນວປູກຜັກຊີຫອມຢູ່ບໍ່? ຖ້າບໍ່ຢາກໃສ່ວ່າຜັກຊີຫອມເນາະ ອາດຈະເປັນຖາມແບບແນວປູກໝາກແຕງ ກະໃສ່ວ່າ hạt giống dưa leo ຫຼືວ່າ hạt giống dưa chuột. ເພາະວ່າຄຳວ່າ hạt giống ໝາຍເຖິງແນວປູກ ແນວພັນປູກ. Bữa trưa mẹ nấu canh măng. Bữa trưa mẹ nấu canh măng. ຄາບທ່ຽງ ແມ່ເຮັດແກງໜໍ່ໄມ້. Bữa trưa ໝາຍເຖິງຄາບທ່ຽງ ຕອນທ່ຽງ ໝາຍເຖິງຄາບອາຫານໃນມື້ທ່ຽງ. ຖ້າເປັນຄາບເຊົ້າກະ bữa sáng, ຄາບແລງ ຫຼືວ່າຕອນຄ່ຳກະ bữa tối. ສ່ວນຄຳວ່າ nấu ໝາຍເຖິງເຮັດກິນ ແຕ່ງກິນ. Canh măng ໝາຍເຖິງແກງໜໍ່ໄມ້ເນາະ. Rau này chị bán thế nào? Rau này chị bán thế nào? ຜັກນີ້ເອື້ອຍຂາຍແນວໃດ? ຈະເປັນການຖາມແມ່ຄ້າທີ່ຂາຍຢູ່ຕະຫຼາດວ່າ ຜັກນີ້ລາຄາເທົ່າໃດ ຂາຍແນວໃດເນາະ. ເຊິ່ງຖ້າຮູ້ຊື່ຜັກກະໃສ່ເປັນຊື່ຜັກແທນຄຳວ່າ rau này ໄດ້ເລີຍເນາະ. ເພາະວ່າໃນກໍລະນີທີ່ເຮົາເວົ້າວ່າ ເຮົາໃນ ຫຼືວ່າຜັກນີ້ ແມ່ນກໍລະນີທີ່ວ່າເຮົາຊີ້ໃສ່ຜັກໂຕນັ້ນ ຫຼືວ່າແນມເຫັນຜັກໂຕນັ້ນແລ້ວວ່າຢາກຮູ້ວ່າລາຄາເທົ່າໃດກໍຖາມເລີຍ. ສຳລັບການໃຊ້ຄຳສັບແບບນີ້ກໍງ່າຍໃນການທີ່ວ່າເຮົາບໍ່ຈື່ຊື່ຜັກ ຫຼືວ່າບໍ່ຮູ້ຊື່ຜັກທີ່ເຮົາຕ້ອງການຊື້ ແຕ່ວ່າເຮົາເຫັນຜັກໂຕນັ້ນຢູ່ທາງໜ້ານະ ເຮົາກໍຖາມແມ່ຄ້າໄດ້ ເພາະວ່າສິ່ງນ້ອຍເຄີຍເປັນເນາະ ຈາກປະສົບການຈິງເນາະ ທີ່ວ່າເອົາຄຳຖາມນີ້ຂຶ້ນມາ ເຂົ້າມາໄວ້ຢູ່ໃນເຕີບດັກເກົ້າ ເພາະວ່າແຕ່ກ່ອນນະ ຕອນຮຽນພາສາຫວຽດຊ່ວງປີໜຶ່ງເນາະ ເຮົາບໍ່ຮູ້ຊື່ຜັກ ຫຼືວ່າບໍ່ຈື່ ບໍ່ຮູ້ຈັກຊື່ຜັກນັ້ນເລີຍເນາະ ເຮົາກໍສາມາດໃຊ້ຄຳຖາມນີ້ຖາມໄດ້ວ່າ ເຮົາໃນ ເຮົາກໍເອົາມືເຮົາຊີ້ໃສ່ຜັກໂຕນັ້ນ ຜັກໂຕນີ້ ຜັກທີ່ເຮົາຢາກຊື້ເລີຍ. ແຕ່ວ່າມັນກະບໍ່ດີໃນການທີ່ວ່າເຮົາບໍ່ຮູ້ຊື່ຜັກນັ້ນເລີຍເນາະ. ຖ້າເຮົາຮູ້ ເຮົາກະຖືວ່າເປັນປະສົບການ ຫຼືວ່າຄວາມຮູ້ຕິດໂຕຂອງເຮົາເອງ ຖ້າວ່າເຮົາຮູ້ຊື່ຜັກນັ້ນແລ້ວ ເຊິ່ງມັນກະເປັນການດີເນາະ ບໍ່ແມ່ນວ່າຊຸກຍູ້ວ່າບໍ່ໃຫ້ຮູ້ຊື່ຜັກໃດ ບໍ່ໃຫ້ຄົ້ນຄວ້າ ຫຼືວ່າຊອກຮູ້ກ່ຽວກັບຊື່ຜັກ ຫຼືວ່າຄຳສັບອື່ນໆ ເຊິ່ງຄຳສັບນີ້ກະໃຊ້ໃນກໍລະນີທີ່ວ່າເຮົາບໍ່ຮູ້ແທ້ໆ ແຕ່ຖ້າວ່າເຮົາຮູ້ ເຮົາກະສາມາດເອີ້ນຊື່ຜັກນັ້ນໆໄດ້ເລີຍເນາະ. ເພື່ອຫຍັງ? ເພື່ອເປັນການຝຶກໃຫ້ເຮົາຈື່ ແລ້ວກະບໍ່ລືມ ແລ້ວກະຝຶກໃຫ້ເຮົາເວົ້າພາສາຫວຽດ ໃຊ້ຄຳສັບນັ້ນໃຫ້ຖືກຕ້ອງຂຶ້ນ ແລ້ວກະເພື່ອງ່າຍໃນການຈົດຈຳ. ເວົ້າຫຼາຍ ເວົ້າຫຼາຍ. ພາກສ່ວນຂອງຄຳຕອບເນາະ ກໍຈະເປັນຕອບເປັນຈຳນວນເງິນ ແຕ່ຖ້າວ່າເຂົາຂາຍເປັນມັດເນາະ ອາດຈະແບບຂາຍເປັນແບບມັດໜຶ່ງສອງມັດເນາະ. ມັດພາສາຫວຽດເວົ້າວ່າ ບໍ. ອັນນີ້ກໍໝາຍເຖິງມັດຜັກ ມັດ ຫຼືວ່າມັດຂອງຜັກຂອງຫຍ້າດອກໄມ້ອີ່ຫຍັງເປັນມັດ ເຂົາເຮັດເປັນມັດຂາຍຫັ້ນນະ. ຕົວຢ່າງວ່າມັດໜຶ່ງ 7000 ເນາະ ເຂົາກໍຈະເວົ້າວ່າ một bó 7000 đồng ຫຼືວ່າ 7000 đồng. ເຊິ່ງບາງຮ້ານເຂົາກໍຂາຍແບບມັດ 7000 ອາດຈະແບບສາມມັດ 20000 ເຂົາກໍບອກເຮົາເລີຍວ່າ ba bó 20000 ກໍເປັນແບບແມ່ຄ້າເຂົາມັກເວົ້າເນາະ ສາມມັດ 20 ຫຼືວ່າສາມມັດ 10. ຖ້າສາມມັດ 10 ກະ ba bó 10000 ຫຼືວ່າ 10000. ແຕ່ຖ້າວ່າເຂົາຂາຍເປັນແບບໂລເນາະ ເຂົາກະແບບອາດຈະບອກວ່າ ໂລໜຶ່ງ 15000 ດົງເນາະ ຕົວຢ່າງວ່າ ກະຈະແມ່ນ 1 ký 15000 đồng. ເຊິ່ງກະເປັນແບບຕົວຢ່າງທີ່ສິ່ງນ້ອຍຍົກຂຶ້ນມາ. ກະຄລິບນີ້ກະເບິດພຽງເທົ່ານີ້ເນາະ ເຊິ່ງປະໂຫຍກເຫຼົ່ານີ້ກະເປັນປະໂຫຍກທີ່ແບບເອົາມາຫັດຕັ້ງປະໂຫຍກໃນການຖາມຊື່ຜັກ ຫຼືວ່າສົນທະນາເວົ້າຈາກ່ຽວກັບຊື່ຜັກແຕ່ລະອັນແຕ່ລະຢ່າງເນາະ. ກະພົບກັນໃນຄລິບໜ້າເດີ. ສະບາຍດີ. ບາຍ.